ອ້າວ ພີ່ນ້ອງເອີຍເນາະ ຢູ່ບ້ານນ້ອງແຕຄືເກົ່າ ມື້ນີ້ຊ່າງເພິ່ນມາເຈາະນ້ຳແລ້ວ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າເນາະ ພີ່ນ້ອງເອີຍ. ຕອນນີ້ເພິ່ນມາເຈາະນ້ຳແລ້ວເນາະ. ສະບາຍດີຊ່າງ. ສະບາຍດີ. ສະບາຍດີ ໂດຍ. ໄດ້ຈັກແມັດແລ້ວ? ໂອ້ ໂດຍ ພີ່ນ້ອງເອີຍ ໂອ້ ທໍ່ເພິ່ນເນາະ ສຳລາບຢູ່ນີ້ ພີ່ນ້ອງເອີຍ. ຕຽມມາຮຽບຮ້ອຍເບິດ ຜູ້ ນ້ຳກໍມາເດ້ ນ້ຳກໍມາແລ້ວ ພີ່ນ້ອງເອີຍ. ໂອ້ ບໍ່ໝານບໍ່? ຂັບເອງເລີຍບໍ່? ເຈົ້າ ບໍ່ທຳມະດາ ພີ່ນ້ອງເອີຍເນາະ. ບໍ່ທຳມະດາເດ້ ຂັບລົດເອງກໍໄດ້ເນາະ. ບາດຄືເຮົາ ບໍ່ຄືບາງເທື່ອຈັ່ງວ່າບໍ່ໄດ້ລົງອີກເດ້ ແຕ່ເກົ່າເນາະ ບໍ່ໄດ້ລົງເນາະ. ດຽວເຮົາເຮັດໄດ້ແຂວນໄປເລີຍບໍ່? ເອົາ ແລ້ວກໍຄຶ່ງໄດ້ເບິ່ງໜຶ່ງຢູ່ເນາະ. ນັ້ນແຫຼະ. ໂບກລົດໄດ້ບໍ່ເສຍ? ຮະ? ບໍ່ມີເວທາງຫຼັງເດ້ຫະ. ອັນນີ້ມັນພໍດີນັ້ນເນາະນີ້ ບໍ່ຊາເອົາເນາະ ບໍ່ໄດ້ຊາເອົາເນາະ. ນ້ຳເບິດກ່ອນ. ໂອ້ ຖ້ານ້ຳບໍ່ນີ້ນະ? ຖ້ານ້ຳເດ້ ນ້ຳເບິດ. ຖ້ານ້ຳ ເພາະວ່ານ້ຳເພິ່ນເປີດໄຫຼເອົາ ກະທະຍອຍກັບຖັງເຮົາກໍມີອັນດຽວເນາະ. ສະບາຍດີພີ່ນ້ອງເອີຍ. ຕໍ່ ຂັບໄປອີກແລ້ວວ່ານະ ຕໍ່ເພິ່ນ. ສະບາຍດີ. ເຈົ້າມາແລ້ວຂ້ອຍຈາມໂລດເປັນຫຍັງ ວ່າຫຼອກເນາະ. ໂອ້ ບໍ່ໄດ້ອາບນ້ຳເປັນເດືອນເລີຍ. 30 ມື້. ເພາະວ່າອາບນ້ຳຍັງຕຸ້ຍເດ້ພີ່ນ້ອງ. ໂອ້ ມັນຊິກ່ຽວກັບວ່າເລື່ອງຕຸ້ຍ ມັນຊິກ່ຽວກັບອາບນ້ຳເນາະ. ມີແຕ່ບໍ່ໃຫ້ອາບນ້ຳຕະຫຼອດເລີຍ. ມັນໄຂມັນມັນອອກບໍ່? ບໍ່ຄ່ອຍຖືກນ້ຳປານໃດ ຂ້ອຍຖືກນ້ຳບໍ່ຄ່ອຍໄດ້. ສົກກະປົກເນາະ. ອາບນ້ຳແລ້ວຄົນສະອາດ. ຄົນສະອາດໃນໃຈບໍ່ຈຳເປັນຕ້ອງອາບນ້ຳ ເນີ ໃຈສະອາດແລ້ວເນາະ ວ່າສາລີ. ໄປໄດ້ພີ່ນ້ອງເອີຍ. ແມ່ນ ມັນຈະມີຄລິບຄົວແລ້ວກໍຄລິບແຊວກັນໄປນຳແດ່ເນາະ. ໄດ້ 16 ແມັດແລ້ວບໍ່ຊ່າງ? ມາຮອດແຕ່ເຊົ້າພຸ້ນບໍ່? ນີ້ພີ່ນ້ອງເອີຍເນາະ ໄດ້ 16 ແມັດ. ເປັນຈັ່ງໃດ ດິນແຂງບໍ່? ທຳມະດາເນາະ ໄປເລື້ອຍໆເນາະ. ເປັນໄປໄດ້ບໍ່ ຈະວ່າເຈົ້າ 40 ຫຼື 60? ເປັນຫຍັງນະ? ມັນນັດກວນ ອັດໂຟມ. ກະແລັດພີ່ນ້ອງເອີຍເນາະ. ມັນຮົ່ວ ນ້ຳມັນຮົ່ວ. ເອົາກະແລັດອັດໄວ້ບໍ່? ນ້ຳຮົ່ວ ເອົາກະແລັດອັດໄວ້ບາດນີ້. ເອົາເລີຍເຮີ້ຍເນາະ. ມັນໄດ້ຢາກຢູ່ເນາະ. ຊ່າງເພິ່ນໂຈ້ຕິ ໂຈ້ແລະນ້ຳເບິດ. ເອົາ ຄ່ອຍໄປຊ່າງເອີຍ. ໂອ້ ເນາະ ນ້ຳກໍໃສຄັກອີ່ຫຼີດອກເນາະ. ຄັກເອົານ້ຳແລ້ວນີ້. ສະບາຍດີເດີ ສະບາຍດີ ໂດຍ ສະບາຍດີ. ຕົວນີ້ເນາະ ມັນຈະມ່ວນເນາະ. ຫຼາຍຄົນມາເບິ່ງຊ່ວຍກັນ. ມາມື້ວານນີ້ຈັກຊິເວົ້ານຳຜູ້ໃດມາມື້ວານນີ້ ຫຼາຍຄົນບໍ່ ສາມສີ່ຄົນບໍ່ ເວົ້າຜູ້ດຽວຂ້ອຍກໍ ເວົ້າກັບເພື່ອນນີ້ແຫຼະ ເວົ້າກັບເພື່ອນນີ້ແຫຼະ. ເວົ້າກັບເພື່ອນ. ເອົ້າ ເພື່ອນນ້ອງແຕງາມອີ່ຫຼີພີ່ນ້ອງເອີຍເນາະ. ໂອ້ ນ້ຳໃສຄັກອີ່ຫຼີເນາະ ເບິ່ງຫາ ຄັກຢູ່ໄດ໋. ມີນ້ຳນອງ ເຮົາໄປຕັກນ້ຳນອງນີ້ໄວ້ຢູ່ເນາະ. ເຢັນ ເຢັນ ເຢັນ. ມີນ້ຳນອງ. ຍັງໄອ້ໝານກະ ຕັກມານີ້ນະ ເນາະ ໄອ້ໝານກະໄດ້. ມື້ວານນີ້ບໍ່ແມ່ນລາວເອົາໃສ່ລົດເອົາໄວ້ເບິດຄືນບໍ່ຄືນນີ້? ແຕ່ໄປເບິດຄືນເລີຍບໍ່ອ້າຍ? ຈິດຕົວະລາວວານນີ້ ວ່າຊິໄດ້ມາ ບໍ່ຈິດຕົວະເດີ ພຸ້ນ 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 ພຸ້ນ. ໂອ້ ລະຕົວະເນາະ ກໍໄດ້ມາ ກໍໄດ້ມາ ມາບໍ່ຮອດ ຕະຫຼອດມື້ມາ. ແຕ່ທາງພໍ່ເພິ່ນບໍ່ໄດ້ມາບໍ່? ບໍ່. ບໍ່ໄດ້ມາ. ມາກັນຈັກຄົນຈ້ະມື້ນີ້? ມາສີ່ ສີ່ຄົນ. ຍັງມາຕາມຫຼັງ. ເພິ່ນມາຕາມຫຼັງບໍ່? ຕາມຫຼັງ. ຢ້ານວ່າ ຫຼືວ່າເມຍເພິ່ນເຈັບທ້ອງບໍ່ ບໍ່ ເຈັບທ້ອງໃນລູກບໍ່? ອອກມາກໍເປັນລູກເມຍແລ້ວເນາະ. ແມ່ນບໍ່ ແມ່ນບໍ່ ອອກມາເປັນລູກເມຍ? ຕ້ອງຖາມບັກສາລີຕົວນີ້ເນາະ. ລູກຂອງເມຍ. ແມ່ນບໍ່ ສາລີ? ກໍແມ່ນແລ້ວ ແມ່ນເປັນຄົນຮ້າຍເນາະ. ແຕ່ວ່າເຈົ້າເປັນຜູ້ຜະລິດ ຖ້ານ້ຳພີ່ນ້ອງເອີຍ. ໂອ້ ໂທ້ ຖືວ່າຮອດດິນດານແລ້ວນີ້ເນາະ. ມາແຕ່ເຊົ້າເຕີບໜຶ່ງເນາະ. ໄດ້ຈັກແມັດແລ້ວກໍ? 4 ແມັດ. ໂອ້ ໄວຢູ່ເດ້ເນາະ ບໍ່ແຊນ. ໄວເລີຍເນາະ. ມັນດິນບໍ່ໄດ້ຍາກປານໃດແມ່ນບໍ່? ມັນຢູ່ ມັນເຂົ້າຮົ່ມກ່ອນ ຮ້ອນແດດ. ໂອ້ຍ ຕາກແດດແລ້ວ. ເອົາບໍ່? ແບ່ງໃຫ້ ແບ່ງໃຫ້ບໍ່? ແບ່ງມາພີ້ແດ່. ຄົນມີຄວາມສຸກ. ໂອ້ຍ ແມ່ນບໍ່ເນາະ ລາວກໍມີຄວາມທຸກຫຼາຍກໍເລີຍຕຸ້ຍ. ຍ່າງລົດເຮັດເພື່ອນຍຶດ ເປັນເມຍກໍຍັງທຸກ. ແຕ່ວ່າອຸດົມສົມບູນ. ກໍແຊບນອນຫຼັບດີຫັ້ນນະ. ຄັນແມ່ນເປັນເຂົ້າເປັນນ້ຳ ເຂົາເອີ້ນວ່າໃສ່ປຸຍຫຼາຍ. ແມ່ນບໍ່? ເນາະ. ຄັນເຮົາບໍ່ພໍປຸຍ ພໍປຸຍວ່າຕ້ອງເພີ່ມປຸຍອີກເນາະ. ຕ້ອງເພີ່ມປຸຍ. ຫານ້ຳ ໄກກັນເຕີບຢູ່ດອກເນາະ ຊ່າງເນາະ ພຸ້ນເນາະ. ຫ້ອງນ້ຳວ່າຊິເຮັດພຸ້ນວ່າຊັ້ນ. ໂອ້ ກໍໄດ້ແລ້ວ. ຫ້ອງນ້ຳ ຫ້ອງນ້ຳພຸ້ນບໍ່? ເອົາ ຄືເຮົາປຶກສາກັນຫັ້ນແຫຼະ. ໂອ້ ເອົານັ້ນເລີຍບໍ່? ໃຊ່ນະ ຄືເຮົາປຶກສາກັນ ປຶກສາກັນຫຼິ້ນຊື່ໄດ໋ມື້ນະ. ເອົາດີເດີເນາະ. ເອົາດີເລີຍ. ໄປຖາມດີເດ້ມື້ນັ້ນນະ. ອັນນັ້ນໃດ ແມ່ນ. ແຕ່ຂະໜາດມາເຮັດຢູ່ແຖວນີ້ຍັງໄດ້ນະ. ແມ່ນບໍ່? ໄອ້ດິນມັນກວ້າງຢູ່ເນາະ ດິນມັນກວ້າງຢູ່ເດ້ ເຮັດຢູ່ໃສກໍໄດ້. ເອົາ ແຕ່ວ່າຫ້ອງນ້ຳຊິເຮັດມຸມນັ້ນບໍ່? ມື້ນີ້ ກໍຫ້ອງນ້ຳເຮົາຂຸດມັນກໍບໍ່ເລິກ ທີ່ແລກໆ ກໍຫ້ອງນ້ຳ ໃສ່ກັນເຈື່ອນນີ້ຊັ້ນ. ມື້ນີ້ກໍໜ້າຈະ ຫ້ອງນ້ຳນະ. ເອີ ເອົາປ່ອງຢູ່ແລ້ວນີ້ ປ່ອງ ເຮົາລົງມັນກໍລົງ ຈະໄດ້ອັນນັ້ນ ສີ່ທ່ອນ ຫ້ອງນ້ຳນີ້ຈະໄດ້ຕິດກັບເຮືອນແລ້ວບໍ່? ເປັນແຍກກັບຄືຂອງແມ່ຕູ້ແກ້ວນະບໍ່? ກັບຖາມກັບທາງແມ່ລາວບອກວ່າເອົາຄົນອັນນັ້ນນະ ເອົາເຮືອນເນາະ. ດຽວຊິເຫງົາເຮືອນງາເພິ່ນ ດຽວມັນຊິເປັນຊຸມເຮືອນງາ. ໄດ້ຈັກຖ້ຽວແລ້ວ ລາວແກ່ນ້ຳນີ້ ໄດ້ຈັກຖ້ຽວແລ້ວອ້າຍມານ? ຈັກຖ້ຽວແລ້ວອ້າຍ ຖ້າຊາມານີ້ ໄດ້ສອງຖ້ຽວ ສອງຖ້ຽວ. ໄດ້ສອງຖ້ຽວແລ້ວວ່າ ກໍຄືເຮົາອັນຕັກເອົານ້ຳໃນໜອງເນາະ ມັນໄວເນາະ. ອັນນີ້ເຮົາແບບຄ່ອຍ ເພື່ອໄຫຼໄປເລື້ອຍໆ ໄຫຼໄປເລື້ອຍເດ້ ເຮົາເອົານ້ຳຈາກໃດ ມັນກໍຄ່ອຍໃຊ້ເວລາໜ້ອຍໜຶ່ງ ເພື່ອມັນເຕັມ ແລ້ວມັນກໍສະອາດໄດ້ນ້ຳ. ໂອ້ ໃສ່ກິນໄຂ່ ໃສ່ເນາະ. ໃສ່ຄັກອີ່ຫຼີ ເວລາເຮົາລ້າງເຮົາຫຍັງກໍໃສ່ໄວ. ແມ່ນ ເວລາເປົ່າເນາະ. ເວລາເປົ່າເຮົາຫຍັງ ບໍ່ໃສ່ນ້ຳໃສໄຫຼເລີຍ. ກໍຊິໄດ້ອັນອອກຈາກອັນນ່າ ຄືຄົວເຂົ້ານ້ຳງ່າຍນີ້. ແມ່ນ ເພາະວ່າເພິ່ນເຮັດບໍ່ມີ ຂອງພໍ່ເຮັດບໍ່ມີ ຂອງມັນ ຂອງມັນຄັກອີ່ຫຼີບາດ. ແຕ່ວ່າຕິດບໍ່ ພັນບໍ່ນີ້? ເບິດ 1,600 ລິດ. ເປັນພັນລິດ. ແມ່ນ ເບິດ 2,000 ລິດເດ້. ສະແດງວ່າໃຊ້ນ້ຳຫຼາຍເຕີບ. ເບິດສອງຖັງນີ້ແມ່ນບໍ່? ຖັງທີສອງ ແມ່ນບໍ່? ເພາະວ່າຍາມນີ້ດິນເນາະ ມັນແຫ້ງເນາະ ມັນດູດໄວ ມັນດູດຊຶມໄວເນາະ. ຕົວນີ້ເພາະວ່າມັນດິນດານມັນເລິກແລ້ວມັນ ບໍ່ ເປືອງ. ເພາະວ່າໜ້າດິນຕົວນີ້ມັນດູດໄວເນາະ ມັນກືນໄວ ມັນກືນດິນໄວ ກືນນ້ຳໄວ. ເນາະ ມີແລ້ວ. ສົມຊາຍໄປນຳເດ້. ບາງໝ່ອງກໍຍາກເດ້ເນາະ ລົງຊ້າ ເຈົ້ານ້ຳບາງໝ່ອງກໍຍາກວ່າ ບາງບ້ານບາງພື້ນທີ່ຫັ້ນນະ. ຈອງໄວ້ ຄືຊິບໍ່ນັ້ນປານໃດດອກພີ່ນ້ອງ. ມີຫີນດານ. ຫັກແລ້ວບໍ່ມື້ນີ້? ແລ້ວ ແລ້ວເນາະ. ຖືມາ ຖືຄົມມາຢູ່ບໍ່ຊ່າງ? ເອົາຄົມມາໄວ້ຢູ່ບໍ່? ເອົາຕົວເພື່ອໄວ້ບໍ່ເນາະ. ກໍມີເດ້. ຄ່ຳກໍຄືຊິໄດ້ຢູ່ເປັນໝູ່ແລ້ວມື້ນີ້ ແລ້ວ ໂອ້ເນາະ ຢູ່ເປັນໝູ່ກັນແລ້ວວ່າເນາະ. ເທົ່າແລ້ວ ເທົ່າແລ້ວ ເທົ່າທົ່ວພຸ້ນແຫຼະເນາະ. ແລ້ວກໍຂັບລົດເມືອອື່ນມາປ້ອນລົງໃໝ່ບໍ່ໄດ້ບໍ່? ໄປບ່ອນໃໝ່ ເນາະ. ໄປທາງໃດມື້ອື່ນ? ໄປ ຢູ່ແຖວດົງໝາກແງວນີ້ແຫຼະ. ຜ່ານ ໄປງານເພີ່ມບໍ່ໄດ້ເນາະ. ເຈົ້າເວົ້າແຕ່ເຖິງກໍຍັງບໍ່ໄດ້ມາ. ວັນນີ້ມັນຢູ່ແຖ ກັນກໍໄດ້ ແລ້ວມາແລ້ວກໍຖາມເບິ່ງເນາະ. ມາຢູ່ບັດຄິວນີ້ກໍມາຄືກ່ອນ. ອໍ ແມ່ນເຂົາສ້າງໃໝ່ນີ້ຈັກ. ແຕ່ມາກໍມີແຕ່ຫາເພິ່ນນີ້ແຫຼະພີ່ນ້ອງເອີຍເນາະ ເຈາະນ້ຳຈະໄດ້ມາກໍໄດ້ ເພິ່ນນ້ອງດາກັບເພິ່ນນີ້ແຫຼະພີ່ນ້ອງເອີຍ. ເຂົາວ່າຄື ນີ້ແຫຼະ ບໍ່ແຊນກໍໄດ້ ໄປທາງໃດກໍເອົາແຕ່ເພິ່ນນີ້ແຫຼະພີ່ນ້ອງເອີຍ. ຈະໄດ້ມາແລ້ວ ມາແລ້ວ ແຕ່ເລີ່ມເຮັດຢູທູບ ຄຳວ່າໃກ້ເນາະ ວ່າຊັ້ນ. ເຮົາຢູ່ເຂດນີ້ກໍ 400 ໄກກໍຕາມເຮົາລົມກັນນັ້ນແຫຼະເນາະ. ຜູ້ໜຶ່ງ 200 ຫ້າພຸຍ ຫ້າພຸຍແລ້ວຈັ່ງເຕັມຕົວນີ້. ຫ້າພຸຍບໍ່? ຫ້າພຸຍແລ້ວຈັ່ງເຕັມ. ໜຶ່ງ ສອງ ສາມ ສີ່ ຫ້າ ແຕ່ລະຂໍ້ນະເນາະ ແຕ່ລະຂໍ້ນີ້ເນາະ. 200 ບໍ່ນີ້ນະ? ແມ່ນ. ໂອ້ ຂໍ້ລະພຸຍໂລດນະ ຂໍ້ລະພຸຍ ໄດ້ສອງຂໍ້ ສອງພຸຍໂລດ. ສອງພຸຍແລ້ວຊິທັນບໍ່ບາດນີ້? ເຕັມຕັກເຕັມພັງ ເຕັມກ່ອນນະ ເຮົາຈຶ່ງຕິດບໍ່ ໃຫ້ມັນ ຄືເອົາຂຶ້ນມານີ້ມັນ ສອງພຸຍນີ້ເບິດ ຊິໄດ້ຢຸດອີກເນາະ ບໍ່ສຸດຄັບ ເພື່ອລາວເປີດເອົາເດ້ເນາະ ເພື່ອມັນ ໂຕມັນນະ ມັນໄຕເນາະ ມັນບໍ່ຄືເຮົາຢູ່ໃກ້ ເຮົາປ້ອນໃສ່ໄດ້ເນາະ. ບໍ່ມີໜອງສະເນາະ ບໍ່ມີໜອງສະ ແຕ່ນີ້ມັນບໍ່ມີໜອງໃຊ່. ມັນກໍອີງຕາມບ່ອນເປືອງ ບ່ອນບໍ່ເປືອງນະ ບາງບ່ອນກໍບໍ່ເປືອງປານນີ້. ສາມຖັງເນາະ. ແຕ່ວ່າຈະຮອດດິນດານບໍ່? ຮອດໄດ້ ຮອດແລ້ວ ຮອດແລ້ວ. ມານີ້ຂ້ອຍໃສ່ທໍ່ນີ້ກໍຊິບໍ່ເປືອງປານໃດດອກ. ທໍ່ໃຫຍ່ນີ້ບໍ່? ໃສ່ທໍ່ກັນເຈື່ອນ ມັນກໍບໍ່ຊຶມອອກເນາະ. ບໍ່ຊຶມອອກ. ອັນນີ້ມັນຍັງອັນນັ້ນຢູ່. ຈັກແມັດເຮົາຈັ່ງຊິໄດ້ໃສ່ທໍ່ນີ້? ແພງແລ້ວ ຊິໃສ່ແລ້ວນີ້ 14 ແມັດ. ໂອ້ ອໍ 14 ແມັດ ເຮົາເຮັດດ້ານແຂງແລ້ວເດ້ບັດນີ້ ໃສ່ໄດ້. ອໍ 14 ແມັດ ພໍດີເບິດເລີຍນີ້ ເບິດແລ້ວ. 4 3 4 12 2 ພໍດີ 34 ພໍດີເບິດພໍດີ. ບໍ່ໄດ້ໃສ່ເບິດແລ້ວຫວາບໍ່? ໃສ່ເບິດແລ້ວ ມັນຮອດດິນດານແຂງພຸ້ນເດ້. ເຈາະຮູໃຫຍ່ລົງໄປເລີຍບໍ່ນີ້? ຈະເວົ້າກັນແລ້ວ ຮູໃດ ຮູໃດ ໄດ້ອັນ ໄດ້ຈຸ່ມເນາະ ຈຸ່ມເລີຍ. ສ່ວນຫຼາຍກໍເຈາະຕົວນັ້ນແຫຼະໄວ້ ເພາະວ່າບາງເທື່ອຕອນນີ້ເຮົາຍັງຫຍຸ້ມຢູ່ຕອນນີ້ເນາະ ບັດຕໍ່ໄປບາງເທື່ອ ໄຟມາ ກໍໃຊ້ໄຟ ກໍໄດ້ຊື້ໄດ້ໃຊ້ ໄວ້ໄດ້. ຖ້າເຮົາບໍ່ເຈາະໄວ້ບັດບາງເທື່ອບັດ ບໍ່ ເປັນອັນເປັນອັນໃດ ເປັນອັນເປັນອັນໃດຈ້ະ? ເພິ່ນວ່າມັນນ້ຳມັນຂຸ້ນ ເພິ່ນວ່າ ມັນຂຸ້ນ. ໂອ້ ໃສ່ກັນເຈື່ອນເຂົາຕຶ ຢ້ານໃສ່ທໍ່ກັນເຈື່ອນບໍ່ເຖິງເນາະ. ແມ່ນໆ ອັນເວລາເຮົາຫຍຸ້ມນະມັນໄດ້ຂຸ້ນ. ຫາກກໍຍັງຫຍຸ້ມໄດ້ຢູ່ ແຕ່ວ່າມັນຂຸ້ນ. ຂຸ້ນ ແມ່ນແຫຼະ. ໃສ່ບໍ່ໄດ້ເລີຍ. ມີວິທີແກ້ບໍ່? ແກ້ແບບໃດຄັບ ເປັນຈັ່ງໃດ? ວິທີແກ້ນີ້ກະມີຄືກັນ ມີແຕ່ຊື້ທໍ່ໄປຂວນຮູລົງໃໝ່ ແລ້ວເອົາທໍ່ 80 ລົງໄປບັງໄວ້. ທໍ່ຫຼຸດຕົວນີ້ນະ ເອົາທໍ່ລົງມາອີກຊິບໍ່? ໄປເຮັດຜັກໜຶ່ງຂອງໄວ້ນີ້ນະ. ມັນກໍບໍ່ໄດ້ເຈື່ອນຫຍັງ ແຕ່ວ່າມັນຂຸ້ນ. ມັນເຈື່ອນແລ້ວມັນຂຸ້ນ. ມັນຂຸ້ນ ໄດ້ຄຸໜຶ່ງຂຸ້ນໂລດ. ເຈື່ອນຢູ່ລຸ່ມພຸ້ນເນາະ. ກັນເຈື່ອນເຂົາມັນຢູ່. ບັດນີ້ຄັນມັນເຈື່ອນໄດ້ເລີຍ ມັນກໍຊິຮັດໄດ້ເລີຍບັດນີ້ເນາະ. ແປັບດຽວເບິດແຮງເລີຍ. ເຄີຍມີຢູ່ແບບນັ້ນກໍ ທີ່ວ່າແຊນເຄີຍທາງຕະກີ້ ມັນເຈື່ອນໄປເລື້ອຍໆແຫຼະ ມັນຍຸບລົງໄປເດ້. ຕົວນີ້ນີ້ຮັບປະກັນບໍ່? ບໍ່ຂຸ້ນບໍ່? ຮັບປະກັນ. ນ້ຳເດ້ຊະ ຫຼາຍ. ນ້ຳຫຼາຍ ແຕ່ບໍ່ມີນ້ຳກໍບໍ່ໄດ້ເງິນສູ່ເຈົ້າ. ເວີຍ ຊ່າງເຈົ້ານ້ຳເພິ່ນບໍ່ເຄີຍວ່ານັ້ນຈັກເທື່ອດອກ ມີແຕ່ໄລ່ຢ່າງດຽວໄດ໋. ຕ້ອງເຮັດຢາກໄດ້ເນາະ. ແມ່ນ ຕ້ອງໄດ້. ບໍ່ໜ້ອຍກໍຫຼາຍ ບໍ່ໜ້ອຍກໍຫຼາຍ. ແມ່ນ ໆ ກໍຕ້ອງໄດ້ເນາະ. ຕົວຈິງ ຕົວຈິງນີ້ແຫຼະ. ບໍ່ ຂອງລາວໃກ້ໆນີ້ກໍນ້ຳ ບໍ່ ຊາແຖວນີ້ມັນບໍ່ອຶດນ້ຳເລີຍນະ. ມັນກໍເປັນບາງພື້ນທີ່ ບາງພື້ນທີ່ກໍຈັກເຈາະຍາກອີ່ຫຼີໃດ໋ ບາງໝ່ອງກໍເຈາະຍາກອີ່ຫຼີໃດ໋. ບ້ານດົງກຶມ ເຄີຍໄປເຈາະແລ້ວບໍ່? ບ້ານດົງກຶມ ບ້ານດົງກຶມນີ້ ໂອ້ ແຮງໂຫດ. ເມືອງຫຍັງ? ເມືອງນີ້ບໍ່? ພຸ້ນ ເມືອງອາດສະພັງທອງ. ອາດສະພັງທອງ. ຍາກໃດ໋ ນ້ຳນີ້ ໂອ້ ຂ້ອຍເຈາະສອງບໍ່ຍັງ ມັນເປັນດິນຊາຍ ດິນຊາຍອັນນັ້ນນະ ຊາຍແຫຼບໆນະ ຊາຍແຫຼບໆນະ ເຮົາສູບຂຶ້ນມານີ້ ຂຶ້ນມານຳເລີຍເດ້ ເຮົາສູບມາ. ນັ້ນຄັນເຮົາບໍ່ເຮັດກັນນະດິວ. ໂອ້ ຫຼາຍດີ ສູບມາແລ້ວກະ ແຕ່ວ່າຊ່າງໃນບ້ານເພິ່ນກໍມີຢູ່ ແຕ່ວ່າມັນຕ້ອງໃສ່ນີ້ລົງໄປຫຼາຍໆເລີຍເດ້. ບໍ່ມີຫີນດານເນາະ. ບໍ່ມີ ມີແຕ່ດິນຊາຍຢ່າງດຽວ. ຊາຍ ເວລາເຮົາສູບຂຶ້ນ ຊາຍຂຶ້ນມານຳເລີຍ. ເວລາເຈາະມັນບໍ່ຍຸບໄປຢູ່. ຫາກບໍ່ຍຸບໄດ໋ ຫີນດານບໍ່ມີ ຊາຍເດີ ຊາຍຢ່າງດຽວ. ໃສ່ຫີນນັ້ນແຫຼະ ກໍຕ້ອງໃສ່ຫີນຫຼາຍ. ອໍ. ໜ້ອຍຫຼາຍບັງໄດ້ເລີຍ. ທັງສອງບໍ່ກໍຍັງບໍ່ໄດ້ ໃຊ້ໄດ້ແຕ່ລ້ານເດືອນ ແລ້ວກໍເພໄປ. ຂອງເຂົາບໍ່ເອົາຫີນລົງຂ້າງເດ້. ເຂົາກໍລົງທໍ່ໜານີ້ນີ້ ຫ້ານະ ຍັງບໍ່ລົງທໍ່ໜາ ບໍ່ລົງທໍ່ໜາກໍນ້ຳຍັງຄຳໃສ່ຫີນນະ. ເອົາແລ້ວ ມັນກໍ ເຮົາກໍ ມັນກໍຕ້ອງມີວິທີແຕ່ວ່າເນາະ ມັນຕ້ອງມີວິທີເນາະ. ນີ້ລະຊາຍເຂົ້າມາຖົມມັນກໍເພ ເຂົາບໍ່ເອົາຫີນເຂົ້າບັງລະຊາຍເຂົ້າໄດ້ ແລ້ວມັນກໍຖົມບາດນີ້. ອື່ນຢູ່ຊິ ອື່ນໄວ້ ຄ່ອຍ ເທື່ອມັນກໍບີບ ຄ່ອຍເປັນຄ່ອຍໄປ. ນີ້ມັນຍັງສູບໄດ້ແຕ່ຊາຍເຂົ້າມາຊື່ ໆ ຍັງໄຄກວ່າ ສອງເທື່ອວ່າແສນທາງ. ເປັນຫີນ ຫີນບັງບໍ່ໄດ້ແລ້ວກໍແລ້ວແຫຼະ. ແຕ່ວ່າເຮົາສູບກໍໄດ້ຢູ່ ເຮົາສູບກໍລໍໃຫ້ມັນໃສຫັ້ນແຫຼະ ສູບປະໄວ້ໃຫ້ມັນໃສຊີ້ນະ. ອັນນີ້ກໍເຈາະຮູໃຫຍ່ແລ້ວບໍ່ ບໍ່ຈິດນີ້? ແມ່ນໆ. ແມ່ນ ເຜື່ອໄວ້ ເຜື່ອນ້ອງເພິ່ນມີໄຟຟ້າ. ເຜື່ອນ້ອງເພິ່ນມີໄຟຟ້າແຫຼະ ຊື້ໃດມາໃສ່ກໍ ບໍ່ ມີໄຟຟ້າກໍຊື້ໂຊລາເຊວກັບໃດມາກໍ ຈະໄດ້ເນາະ. ຫາເງິນຫາຄຳໄດ້ເນາະ. ແຜງໃຫຍ່ເນາະ ໃສ່ແລ້ວຈວດໆແລ້ວ. ເອີ ແຜງໃຫຍ່ແຜງດຽວກໍໄດ້. ພໍໄດ້ແກ້ໄຂເນາະ. ພໍຖ້າບໍ່ແຊນລາວຍັງໃຊ້ຢູ່. ໃຊ້ຢູ່ສອງແຜງນະ ແມ່ນ. ສອງແຜງກໍແຮງເນາະ. ແຜງດຽວ ແຜງດຽວກໍໄດ້. ແຮງ ມັນແຮງ ສອງແຜງ ແຮງໃຊ້ອັນນັ້ນແຫຼະ ຊຸມື້ນີ້ກໍໄດ້ ໂອເຄຢູ່ ນ້ຳຢູ່. ບໍ່ໄດ້ຕໍ່ຕົງເລີຍ. ຕົງເດ້ ຕໍ່ສອງແຜ່ນຂວາໄປຕໍ່ເດ້ ໄປເຈາະ. ແຕ່ວ່າໃສ່ຕູ້ເຢັນໃສ່. ສະເພາະໄດ້ນ້ຳຊື່ ໆ. ເປົ້າໝາຍຂອງເຮົານີ້ຊິເອົາປະມານຈັກແມັດກ່ອນ? ລະດັບ 30 ປາຍ. ປະມານ 30 ບໍ່? 30 ປາຍ. ເພາະວ່າທີ່ຈິງແລ້ວກະ ຄັນເຮົາມີອັນໝໍ້ແບັດໝໍ້ຫຍັງກະ ເຮົາກະເອົາສາມາດ ເພາະວ່າມັນທຳງານຕະຫຼອດຢູ່ແລ້ວແຜງ ແຕ່ວ່າແຄ່ວ່າເຮົາບໍ່ໄດ້ເປີດແຜງຊື່ ມັນກະຕາກແດດໄປຊື່ໆ ແທ້ມັນມີໄຟຢູ່ແລ້ວຢູ່ໃນຫັ້ນນະ ແຕ່ວ່າເຮົາບໍ່ໄດ້ເອົາລະບົບໄຟໃສ່ຊີ້ນະ. ເອີ ຄືເຮົາຊື້ໝໍ້ໄຟມາໃສ່ກະ ມັນກະສາຍໃຫ້ເລີຍ ເວລາເຮົາຊິເປີດໄຫຼ ເຮົາກະແຍກອອກ ປົດອອກໂຕນັ້ນນະ ເຮົາກະບໍ່ໃຊ້ລວມກັນ. ເອີ ເຮົາກະໃຊ້ໂຕນັ້ນ ແຕ່ວ່າມັນເຮັດໄດ້ ແຕ່ວ່າເຮົາບໍ່ມີເງິນຊື້ໝໍ້ໄຟຕິບາດນີ້. ໂອ້ຍເນາະ ຂ້ອຍຢາກເວົ້າຢູ່ນະ. ຄົນມີເງິນ ບໍ່ ເມຍເພິ່ນຍັງບໍ່ທັນສັ່ງຊື່ໆ. ເອີຍ ເມຍເພິ່ນສັ່ງຢູ່ກ່ອນ ກໍບໍ່ຈວດ. ເພາະວ່າກໍຊິບໍ່ໄດ້ໃຊ້ນະ ເພາະວ່າມັນກໍມີໝໍ້ອັນໃຊ້ຕ່າງຫາກຢູ່ຫັ້ນນະ ແຍກຕ່າງຫາກຢູ່ເດ້ ກໍເລີຍບໍ່ໄດ້ໃຊ້ຮ່ວມກັນ. ມັນມີໝໍ້ສາກ ມັນມີໝໍ້ແບັດຕ່າງຫາກເດ້. ຕູ້ເຢັນໃຊ້ຫຍັງກໍໄດ້. ແຕ່ວ່າເຮົາບໍ່ໄດ້ ກໍບໍ່ໄດ້ໃຊ້ ມີແຕ່ສ່ວນຫຼາຍກໍມີແຕ່ສາກໄຟສາກຫຍັງທຳມະດາທົ່ວໄປ. ຖ້າເຮົາຊິເອົາແບບນັ້ນດີໆກໍໄດ້ຢູ່. ຫຼືວ່າເອົາຖັງໂຕນີ້ໃສ່ລົດໄຖ. ໂອ້ຍ ຫັກ ຫັກບໍ່? ຫັກຕິ. ໂອ້ ມັນໜັກໄດ໋ບໍ່ຈິດເອີຍ. ໜັກໄດ໋. ມັນຫ້າຄຸຍໄດ໋ ແຕ່ແກ່ສອງຄຸຍຍັງແພງ ໃສ່ຫ້າຄຸຍນີ້. ໂອ້ ໜັກ. ແລະ ລໍກ່ອນນັ້ນແຫຼະເນາະ. 1,000 ໂລໂລດ. 1,000 ໂລບໍ່? ອ້າວ ໂລດ. ເພາະວ່ານ້ຳມັນບໍ່ຄື ເພາະວ່າເພິ່ນກໍເປີດເອົາຄືກັນເດ້. ເອີ ເພິ່ນກໍເປີດເອົາໄຫຼມາຕະຫຼອດ ທີ່ໄດ້ມັນບໍ່ຄືໄດ້ອັນວ່າເຮົາແບບມັນມີນ້ຳແຫຼ່ງແລ້ວເຮົາໄປຕັກເອົາ ຕັກເອົາມັນກໍໄວ. ເຮົາຕັກຢູ່ແມ່ນໜອງນ້ຳເລີຍເນາະ. ແມ່ນໆ. ເພາະວ່າຄືນ້ຳນີ້ມັນກໍອອກມາຕາມມັນອອກມາຫັ້ນເນາະ. ທຳມະດາເນາະ. ເອົາເບິ່ງໄປຊະພີ່ນ້ອງເອີຍ ຕອນນີ້ກໍ ແລ້ວຢູ່ດອກ ໄດ້ຢູ່ດອກເນາະ. ນ້ຳເຕັມປຸ້ຍແລ້ວກໍຊິໄດ້ເລີ່ມບຸກຄືເກົ່າພີ່ນ້ອງ ຖືວ່າ ເພິ່ນປັນໃຫ້ ຊື້ບໍ່? ຫຶ? ຊື້ບໍ່? ດິນມັນຊື້ເດ້ນີ້ນະ. ຊື້ນະ. ຊື້ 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 70,000 ບໍ່? 70,000 ບໍ່ນີ້ນະ? 70,000. ປັນຊື້ຫອມເນາະ. ເອີ ຖ້າທາງເຮົາເຂົ້າມາ ຕາມ ອັນນີ້ກໍຊື້ເບິດໄດ໋ ຊື້ເບິດເລີຍນີ້ ຊື້ເບິດເລີຍ. ເອີ 70,000 ຕິ. ອໍ ໂທ້ ພີ່ນ້ອງເອີຍ ໄປຊະພີ່ນ້ອງ ກໍປະມານນີ້ແຫຼະເນາະ ກໍບໍ່ມີຫຍັງ ມື້ນີ້ກໍໄດ້ມາອັບເດດໃຫ້ພີ່ໃຫ້ນ້ອງເບິ່ງ ເພິ່ນເຈາະນ້ຳເຈາະໃນເນາະ ເບິ່ງນຳກັນໄປເລື້ອຍໆເດີພີ່ນ້ອງເດີເນາະ. ເຈາະໄດ້ຫາກໄດ້ 14 ແມັດ ພີ່ນ້ອງເອີຍ ຫາກໄດ້ 14 ແມັດເພິ່ນວ່າ ຖ້ານ້ຳຢູ່ຕອນນີ້ກໍໄດ້ເນາະ. ເຮົາຕິດຕາມເບິ່ງນຳກັນເລື້ອຍໆ ວ່າຊິແລ້ວຈັກໂມງເນາະ. ສຳລັບຄລິບນີ້ລຳລາໄປກ່ອນເດີພີ່ນ້ອງເດີ ສະບາຍດີພີ່ນ້ອງເອີຍ.